ມາດອງທາງພາກໃຕ້ ກຳລັງຍິ້ມແດ່ ຊິເອົາລົງຢູທູບໄດ໋. ຄົນກໍປະມານນີ້ ງານດອງນ້ອຍ ແຕ່ແມ່ຜົວນະເປັນຄົນຈີນ ບໍ່ແມ່ນຄົນລາວໃດ໋. ອັນນີ້ເຈົ້າສາວຢູ່ມຸມລຽບນັ້ນແຫຼະ. ອັນນັ້ນປູ່ຍ່າເດີ ຊຸດສີແດງ ອັນນັ້ນຄົນຈີນ. ເຈົ້າ ເອົາ ຂອບໃຈຫຼາຍໆ ທ່ານເຈົ້າພາບເນາະ. ທ່ຽວ ປີໜ້າມາທ່ຽວ. ເອົາ ອວຍ ເອົາ ຂອບໃຈເຈົ້າພາບຢູ່ໃນທາງງານ ນ້ອງຊາຍຂ້ອຍເນາະ ພີ່ນ້ອງ ໃຫ້ຖືກເລກ 800 ລ້ານ ແລ້ວກໍຫົກໂຕໂລດ ພີ່ນ້ອງເອີຍ. ເອົາ ຍົກຈອກເຫຼົ້າຈອກເບຍ ນ້ຳສີເຫຼືອງ ຟອງສີຂາວ ເນາະ ເປັນເນາະ ເບຍນ້ຳແຊບຫຼາຍ ເບຍຂອງຄົນຈິງໃຈ ເນາະ ເປັນເນາະ. ແນວນັ້ນບໍ່? ມື້ນີ້ຖືວ່າໃຫ້ພວກເພິ່ນຄວາມຊື່ນນຳກັນເນາະ ເປັນວ່າມື້ສີວັນຊອບ ມື້ປະກອບສັນຍາ ພີ່ນ້ອງເອີຍ. ຄັນບໍ່ງານແຕ່ງລະໝູ່ຂ້ອຍບໍ່ກິນເບຍໄດ໋. ຂໍໃຫ້ເຂົາເປັນພັກຮັກສາ ເປັນເຈົ້າເປັນແກ້ວ ເມຍທິບ ຜົວຍິບເມຍແຊວ ຜົວຈຳແຈວ ເມຍສິດນຳ ແມ່ເຈົ້າສາວເດີ ຊຸດສີແດງ ເນາະ. ອ້ວນສົມບູນ. ມື້ນີ້ຖືວ່າເປັນງານນ້ອຍ ຖືວ່າເປັນງານຄອບຄົວຂອງເພິ່ນນະ ເພິ່ນເນາະ. ເພິ່ນກໍໄດ້ຖືກຊົມເຊີນເອົາທັງວັດໃກ້ຊິດ ມິດໃກ້ຄຽງ ມາຮ່ວມເປັນສັກຂີ ພະຍານ ບໍ່ທຳມະດາເດີ ງານນ້ອຍແຕ່ມີເນື້ອໃນ ໃໝ່ກໍແລ້ວກັນເນາະ ເພິ່ນເນາະ. ໂຄສົກກໍສົມບູນ ເພາະໂຄສົກເຂົ້າກັນເລີຍກັບເຈົ້າພາບນະ. ທັງເຈົ້າພາບເພິ່ນວ່າ ໂຄສົກກັບເຈົ້າພາບເຂົ້າກັນຂະໜາດ ເສື້ອກໍສີແດງ ຢາກເປັນເຈົ້າພາບອີກ. ເຈົ້າ ເອົາ ຂໍຮຽນເຊີນທ່ານເຈົ້າພາບເພິ່ນວ່າ ຫຼືວ່າເພິ່ນຍັງຄາຕິດທຸລະປະປັງຢູ່ບໍ່? ຂໍຮຽນເຊີນທ່ານເຈົ້າພາບ ທຸກຄົນ ທັງສອງກັບສອງຝ່າຍ ຫຼືວ່າທັງພໍ່ເຖົ້າແມ່ເຖົ້າ ທັງພໍ່ຄູນ ແລະ ແມ່ຍ່າ ຫຼືວ່າທັງເຈົ້າສາວກັນກັນເນາະ. ໃຫ້ຄົນບໍ່ເປັນກັບໂອກາດໃນເວລານີ້ ພີ່ນ້ອງເອີຍ. ຮັກແພງກັນໄວ້ຄືເຂົ້າໜຽວໜຶ້ງໃໝ່ ຢ່າຖືເພແຕກມາ ແຂກມານີ້ກໍສົມບູນຄືກັນ ນຳກັນເນາະ ພີ່ນ້ອງ. ອັນນີ້ຫຸ່ນມາດຕະຖານ ເຈົ້າບ່າວເຈົ້າສາວ ຫຸ່ນດາລາ ຫຸ່ນນາງເອກເດີນີ້ເດີ. ຫຼືວ່າເພິ່ນຍັງຄາຕິດທຸລະ ຍັງຄາເຮັດເວົ້າເຮັດວຽກຢູ່ເນາະ ເພິ່ນເນາະ. ກໍຖືວ່າທາງເຈົ້າຄົນການທັງສອງກັບສອງຝ່າຍ ເພິ່ນບໍ່ທັນໄດ້ບອກໃຫ້ເນາະ ເພິ່ນເນາະ. ກໍຖືວ່າທັງທີ່ເຮົາຍາວບັນເລງສຽງເພງ ເປັນຈັງຫວະລຳວົງລຳວົງໄປເນາະ ເພິ່ນເນາະ. ຈົນກວ່າທາງເຈົ້າພາບເພິ່ນຊິມາບອກວ່າ ໂອເຄແລ້ວ ຈັ່ງເປີດຫ້ອງພິທີ ຫຼືວ່າຕີສັນນະກອນໃຫ້ຜູ້ບ່າວສາວ ຫຼືວ່າຕັດສິນທັງສອງກັບສອງຝ່າຍ ແຕ່ເຈົ້າບ່າວນະເປັນຄົນຈີນນະ. ເຈົ້າ ເຈົ້າບ່າວນະຄົນຈີນ. ເຈົ້າບ່າວນະເປັນຄົນຈີນເດີ ແຕ່ຄົນຈີນກໍຊິແມ່ນຈີນໃກ້ໆເຮົາດຳ ຈີນໄປຢູ່ມາເລ. ແຂກນີ້ມາ ທາງເຈົ້າພາບເພິ່ນວ່າເນາະ ທາງເຈົ້າພາບຜູ້ຍິງເນາະ ເພິ່ນເນາະ ເພິ່ນວ່າໃຫ້ທາງງານຜູ້ບ່າວສາວຢ່ຽນເຫຼົ້າຢ່ຽນເບຍໃຫ້ກ່ອນນະ ເພື່ອຄ້ຳເພື່ອຄູນເນາະ ເພິ່ນເນາະ. ຖືວ່າເປັນການເສຍສະຫຼະຄົບສູ້ ເຂົ້າສູ່ປະຕູວິວາ ເອົາເປັນຜົວແກ້ວ ເປັນຈິດຜົວຈິດເບຍແຊວ ຖືວ່າແກ້ວດອກສອງຊັ້ນເນາະ ທາງດ້ານປະເພນີ ຖືວ່າເປັນຮີດ 12 ຄອງ 14 ຮີດດີຄອງກຽດ ພີ່ນ້ອງເອີຍເນາະ. ອີກປະມານ ມາດອກກຽມມາຫຼາຍໆ ແລ້ວນະ 11 ໂມງ 15 ຈະເປີດເປັນພິທີເປັນທາງການເນາະ ໃຫ້ທັງເຈົ້າບ່າວເຈົ້າສາວ ຖືວ່າທັງທຸກຄົນ ທັງສອງກັບສອງຝ່າຍ ທັງພໍ່ເຖົ້າແມ່ເຖົ້າ ທັງພໍ່ຄູນ ແລະ ແມ່ຍ່າເນາະ. ເອົາ ສົ່ງຕໍ່ຖືວ່າເປັນຈັງຫວະລຳວົງໃຫ້ທາງບັນດາແຂກບັນດາທ່ານເບິດສູ່ຜູ້ສູ່ຄົນກັນແລ້ວກັນເນາະ ທັງໝົດທັງປວງໃນໂອກາດນີ້ເນາະ.